ໃນຕອນເຊົ້າວັນທີ 23 ກໍລະກົດ ປີ 2024 ນີ້, ໜ່ວຍພັກການເງິນທະນາຄານເມືອງໂຮມ ແຂວງໄຊສົມບູນ ໄດ້ຈັດກອງປະຊຸມໃຫຍ່ສະມາຊິກພັກຂອງໜ່ວຍ ຢູ່ທີ່ສະໂມສອນຂອງເມືອງ ໂດຍການເປັນປະທານຂອງສະຫາຍ ເຮີ ດົວ ຈະເລີນ ເຢຍເປົາເຮີ ເລຂາໜ່ວຍພັກຫ້ອງການການເງິນທະນາຄານເມືອງ, ເປັນກຽດເຂົ້າຮ່ວມເປັນຄະນະປະທານຂອງສະຫາຍ ບຸນມີ ໄຊຍະສັງ ຮອງເລຂາພັກເມືອງ, ມີສະຫາຍ ກໍລໍ ຮອງປະທານກວດກາພັກລັດເມືອງ, ມີບັນດາສະຫາຍເລຂາ, ຮອງເລຂາໜ່ວຍພັກອ້ອມຂ້າງຂອງເມືອງ ແລະ ສະມາຊິກພັກພາຍໃນໜ່ວຍເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ເຮີ ດົວ ຈະເລີນ ເຢຍເປົາເຮີ ເລຂາໜ່ວຍພັກການເງິນທະນາຄານເມືອງ ໄດ້ກ່າວເປີດກອງປະຊຸມ ແລະ ຜ່ານຮ່າງລາຍງານການເມືອງທັງສອງພາກຂອງໜ່ວຍພັກໃນໄລຍະ 5 ປີຜ່ານມາ, ເຊິ່ງໜ່ວຍພັກໄດ້ຖືເອົາການສຶກສາອົບຮົມການເມືອງແນວຄິດເປັນກົກ, ຈັດຕັ້ງສົ່ງເສີມແນວທາງການປ່ຽນແປງໃໝ່ຂອງພັກ, ລະບຽບກົດໝາຍຂອງລັດ, ບັນດາມະຕິຄຳສັ່ງຄຳແນະນຳຂອງຂັ້ນເທິງວາງອອກເປັນແຕ່ລະໄລຍະ, ເຮັດໃຫ້ສະມາຊິກພັກພະນັກງານ ມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ມີສະຕິຕໍ່ການຈັດຕັ້ງ, ເປັນເຈົ້າການໃນການປົກປ້ອງແນວທາງ ແລະ ອຸດົມການຂອງພັກ, ເຊື່ອໝັ້ນຕໍ່ການນຳພາຂອງພັກ, ມີຄວາມບຸກບືນຫ້າວຫານຕໍ່ການພັດທະນາຕົນເອງ ແລະ ການຈັດຕັ້ງ ນັບມື້ນັບເຂັ້ມແຂງ, ເຊິ່ງສະແດງອອກຄື ໄດ້ຂຶ້ນໂຄງການສະເໜີໃໝ່ທັງໝົດຫົກໂຄງການ, ມູນຄ່າ 16 ຕື້ກວ່າກີບ, ໂຄງການຊຳລະໜີ້ສິນສີ່ໂຄງການ, ມູນຄ່າ 6 ຕື້ກວ່າກີບ, ເຂົ້າຮ່ວມເຊັນບົດບັນທຶກ MOU ຫົກບໍລິສັດ, ໄດ້ເຄື່ອນໄຫວເກັບລາຍຮັບເຂົ້າງົບປະມານຂອງເມືອງແຕ່ລະປີ ຕາມຕົວເລກມອບເໝົາຂອງພະແນກການເງິນແຂວງ, ໄດ້ປ່ອຍສິນເຊື່ອໃຫ້ປະຊາຊົນເກົ້າບ້ານທົ່ວເມືອງ ເຂົ້າໃນການຜະລິດດ້ານກະສິກຳຈຳນວນ 106 ກຸ່ມ, 504 ຄອບຄົວ, 13 ລາຍບຸກຄົນ, ທັງໝົດ 10 ຕື້ກວ່າກີບ ເພື່ອແກ້ໄຂຄວາມທຸກຍາກຂອງປະຊາຊົນ, ສາມາດເກັບຕົ້ນທຶນໄດ້ 4 ຕື້ກວ່າກີບ, ເກັບດອກເບ້ຍໄດ້ 1 ຕື້ກວ່າກີບ ແລະ ອື່ນໆ. ພ້ອມນີ້ຍັງໄດ້ຮັບຟັງການຜ່ານບົດສຳຫຼວດການນຳພາລວມຂອງໜ່ວຍພັກ. ພ້ອມນັ້ນ, ຜູ້ແທນກອງປະຊຸມໄດ້ໃຊ້ສິດປະຊາທິປະໄຕ ປະຊາມະຕິຮັບຮອງເອົາບົດລາຍງານການເມືອງທັງສອງພາກ, ບົດສຳຫຼວດການນຳພາລວມ. ຈາກນັ້ນ, ຜູ້ແທນກອງປະຊຸມໄດ້ໃຊ້ສິດປະຊາທິປະໄຕ ເຂົ້າໃນການປ່ອນບັດເລືອກຕັ້ງເອົາເລຂາ, ຮອງເລຂາໜ່ວຍພັກຊຸດໃໝ່ ທັງໝົດຫ້າສະຫາຍ, ເລືອກເອົາສາມສະຫາຍ. ຜ່ານການປ່ອນບັດເລືອກຕັ້ງໃນຄັ້ງນີ້ ໄດ້ເລືອກເອົາສະຫາຍ ເຮີ ດົວ ຈະເລີນ ເຢຍເປົາເຮີ ເປັນເລຂາຊີ້ນຳລວມ, ສະຫາຍ ຄຳສອນ ປະຖຳມະວົງ ເປັນຮອງເລຂາ, ສະຫາຍ ຄຳຫຼ້າ ວືໄສເກີ ເປັນຮອງເລຂາ ທັງເປັນປະທານກວດກາ ແລະ ຍັງໄດ້ປະຊາມະຕິຮັບຮອງເອົາ ສະຫາຍ ຄຳຫຼ້າ ວືໄສເກີ ເປັນຜູ້ແທນສົມບູນ, ສະຫາຍ ຄຳສອນ ປະຖຳມະວົງ ເປັນຜູ້ແທນສຳຮອງ. ທ້າຍນີ້, ສະຫາຍ ບຸນມີ ໄຊຍະສັງ ຮອງເລຂາພັກເມືອງ ໄດ້ມີຄຳເຫັນຊີ້ນຳ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ຄະນະໜ່ວຍພັກຍາດມາໄດ້ໃນໄລຍະຜ່ານມາ ແລະ ສະຫາຍຍັງໄດ້ຊີ້ນຳໃຫ້ເລຂາຄະນະໜ່ວຍພັກຊຸດໃໝ່ ຈົ່ງເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ບັນດາສະມາຊິກພັກພະນັກງານຂອງຕົນ ໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຄວາມສາມັກຄີເປັນປຶກແຜ່ນ, ສືບຕໍ່ຍຶດໝັ້ນແນວທາງການປ່ຽນແປງໃໝ່ຂອງພັກຢ່າງພາວະວິໄສ, ມີຫຼັກການວິທະຍາສາດ ແລະ ເຂັ້ມແຂງກວ່າເກົ່າ, ມີຄວາມຮັບຜິດຊອບຢູ່ຮາກຖານບ້ານ, ເປັນເຈົ້າການເຊີດຊູຄວາມຮັບຜິດຊອບໃຫ້ສູງຂຶ້ນ, ເຊື່ອມຊຶມແນວທາງນະໂຍບາຍຂອງພັກ ແລະ ເປັນແບບຢ່າງໃຫ້ແກ່ສັງຄົມ. ຫຼັງຈາກນັ້ນ, ຄະນະໜ່ວຍພັກຊຸດໃໝ່ໄດ້ຂຶ້ນກ່າວຮັບໜ້າທີ່ ພ້ອມທັງກ່າວປິດກອງປະຊຸມຢ່າງເປັນທາງການ.